ໂອ້ ເປັນໄຂ້ສອງມື້ ໄດ້ກິນຢົງກິນຢາຢູ່ບໍ່ນ້ອງພັດ? ເປັນໄຂ້ສອງມື້ບໍ່? ໂດຍ. ໄປຫາໝາກຂາມຫຼາຍບໍ່? ໂດຍ. ຮະ? ຕາກແດດຫຼາຍ. ໂດຍ. ເອົາ ສະບາຍດີເບິ່ງດູ. ສະບາຍດີ. ໂອ້ ລົງມາໄດ້ບໍ່? ລົງມາ ລົງມາແບບຕາກອາກາດຢູ່ລຸ່ມພີ້ໄດ້ບໍ່? ເຮົາຜູ້ຂຶ້ນຕາກອາກາດໄດ້. ອາຍຸ 16 ປີເດ້ພີ່ນ້ອງເອີຍ. ເປັນລູກໄດ້ 16 ປີ ເພາະວ່າເລີນກັບລູກສາວເຮົາ 2 ປີ. ແມ່ນ. ສາວເຮົາ 14 ປີ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງຢູທູບ ບ່າວລາວພາເພີນຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກັບມື້ນີ້ກໍເຂົ້າມາຢ້ຽມຢາມເນາະ ທາງນ້ອງພັດເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ເປັນຄັ້ງທີສອງເດີ ອັນນີ້ເດີ ທີ່ບ່າວລາວເຂົ້າມາຫານ້ອງເພິ່ນເນາະ. ນີ້ແຫຼະນີ້ ທີ່ວ່າພໍ່ເສຍພີ່ນ້ອງເອີຍເນາະ ພໍ່ນະຕາຍເນາະ. ແມ່ນີ້ກໍວ່າໄປທຳງານຢູ່ໄທເນາະ ແລ້ວກໍມີຜົວໃໝ່ເນາະ ໄປສ້າງຄອບຄົວໃໝ່ຢູ່ໄທ ມີຜົວເປັນຄົນໄທ ແລ້ວກໍບໍ່ໄດ້ຕິດຕໍ່ກັບນ້ອງ. ສຳລັບແມ່ນີ້ກໍດີເນາະ ແລະ ທາງນ້ອງເພິ່ນນີ້ກໍອາໄສຢູ່ນຳ ເຂົາຮຽກວ່ານຳລຸງນຳປ້າຫັ້ນແຫຼະເນາະ ນຳລຸງນຳປ້າພີ່ນ້ອງເອີຍ. ເພິ່ນກໍເລີຍບໍ່ມີບ່ອນຢູ່ບ່ອນເຊົາເນາະ ກໍເລີຍມາປຸກກະຕູບກະຕ໊ອບຢູ່ນີ້ແຫຼະ. ຢູ່ໃນນີ້ນະ ຄືເປັນດິນຂອງແມ່ຂອງນ້ອງໃດເນາະ ເປັນດິນຂອງແມ່ຂອງນ້ອງ. ຖ້າເກີດວ່າຜູ້ຫຼັກຜູ້ໃຫຍ່ເນາະ ຖ້າວ່າປ້າລຸງ ພໍ່ລຸງແມ່ປ້ານັ້ນນະພີ່ນ້ອງເອີຍ ຜູ້ໃຫຍ່ໃຈດີໃຈບຸນຫັ້ນແຫຼະ ເກີດຄວາມເມດຕາສົງສານ ແລ້ວກໍຢາກຊ່ອຍເຫຼືອເນາະ ເຮັດເຮືອນສ້າງເຮືອນໃຫ້ນ້ອງໃໝ່ນີ້ນະ ແບບນີ້ ຕໍ່ເຕີມເຮືອນນີ້ນະ ທີ່ວ່າມີເສົາປູນສັບຫຼາບຢູ່ນີ້ ກໍສາມາດດຳເນີນການເຮັດໄດ້ເລີຍພີ່ນ້ອງເອີຍເນາະ ເພາະວ່າເປັນນ້ຳພັກນ້ຳແຮງຂອງແມ່ນ້ອງເພິ່ນ ອັນນີ້ກໍດີເນາະ. ຜູ້ໃດເຂົ້າມາເບິ່ງມາຊົມກໍເບິ່ງຄລິບຍາວໆໃຫ້ແດ່ເດີເນາະ ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ ແລ້ວຈັ່ງໄປທຳຄວາມຮູ້ຈັກນ້ອງເພິ່ນອີກ ເປັນເທື່ອທີສອງເນາະ. ສຳລັບຄົນທີ່ເຂົ້າມາຕິດຕາມໃໝ່ກໍຊິຍັງບໍ່ຮູ້ບໍ່ເຫັນໜ້ານ້ອງຈັກເທື່ອເນາະ ເພາະວ່າວິວກໍບໍ່ຄ່ອຍດີປານໃດຫັ້ນນະພີ່ນ້ອງເອີຍເນາະ. ບໍ່ເປັນຫຍັງ ສູ້ໄປນຳກັນເນາະ ທຳຄວາມດີຕໍ່ໄປ ບ່າວລາວກໍດີເນາະ ເອົາໃຫ້ມັນສຸດ ເຮັດຫຍັງກໍໃຫ້ມັນສຸດໆໄປເລີຍພຸ້ນແຫຼະພີ່ນ້ອງເອີຍເນາະ. ນີ້ ວ່າບໍ່ສະບາຍວ່າຊັ້ນເນາະ. ບໍ່ສະບາຍ. ນ້ອງເພິ່ນວ່າບໍ່ສະບາຍ ເປັນໄຂ້ບໍ່ ຫຼືເປັນຫຍັງ? ລົງມາໄດ້ຢູ່ບໍ່? ໄຂ້ສອງມື້ ທາງນັ້ນພຸ້ນເນາະ. ສະບາຍດີເນາະ ພັດ. ສະບາຍດີ. ໂດຍ. ຜູ້ໄປນັ່ງທາງນັ້ນ. ເອົາສາດໄປນັ່ງບໍ່? ເອົານັ່ງອັນນີ້ແຫຼະ ນັ່ງພື້ນໂລດກໍໄດ້ ຫຼືແນວໃດ? ຫັ້ນແຫຼະ ຫັ້ນແຫຼະ ນີ້ແຫຼະ. ນັ່ງຂ້າງເຮືອນນີ້ແຫຼະ. ເອົ້າ ເໜັບໄມໃຫ້ແດ່. ໄດ້ອາບນ້ຳຢູ່ບໍ່ນີ້ ຫຼືວ່າຈັ່ງໃດ? ອາບຢູ່ເມື່ອວານ. ອາບຢູ່ເນາະ. ກະຊິມົມເມົາແດ່ຈັກໜ້ອຍແຫຼະພີ່ນ້ອງເອີຍ ເພາະວ່າຢູ່ຕາມມີຕາມເກີດຫັ້ນແຫຼະເນາະ. ມາຖ່າຍທາງຂ້າງ. ໃສ? ຕັ້ງນີ້ບໍ່? ນັ່ງຂັດສະໝາດດູຫາ ນ້ອງພັດ. ແລ້ວມັນຄືແນວໃດບໍ່ຮູ້. ເມື່ອຍບໍ່ດຽວນີ້? ໂດຍ. ກິນແລ້ວເຂົ້າເຊົ້າ? ກິນແລ້ວເຂົ້າເຊົ້າ. ກິນກັບຫຍັງ? ກິນ ກິນກັບຫຍັງບາດນີ້? ລືມຮອດເຈົ້າຂອງກິນເຂົ້າກັບຫຍັງບາດນີ້? ບໍ່ໄດ້ກິນບໍ່ຈັກ. ກິນກັບໝາກຂາມ. ກິນກັບໝາກຂາມ. ໂດຍ. ໄປຫາໝາກຂາມກໍກິນກັບໝາກຂາມ. ຂາມຫວານລະວ່າ ບໍ່ແມ່ນຂາມສົ້ມລະວ່າ. ໂດຍ. ໄດ້ເທົ່າໃດລະເງິນຂາຍໝາກຂາມນະ? 10 ປາຍພັນ. ໄດ້ເງິນ 10 ປາຍພັນ. ພີ້ ຫັນມາພີ້. ຫັນມາພີ້ເຮົາ. ເຈົ້າຫັນມາທາງກ້ອງ. ມາຫັນຂ້າງ. ໄດ້ເງິນ 10 ປາຍພັນ ບໍ່ວ່າດອກເອີຍ ຄືຊິໄດ້ໜ້ອຍໄດ້ດີ ແທ້. ໄດ້ຈັກໂລ? ໄດ້ 2 ໂລ ໂລ 6000. ໂລ 6000. ໂດຍ. ເອົາ ມັນລົງແລ້ວເນາະ. ລົງແລ້ວ. ຕອນນັ້ນເຫັນບ່າວແຕງ 6000 ນີ້ ແບບມີໃນນຳແມ່ນບໍ່? ໂດຍ. ອໍ. ຖ້າບໍ່ມີໃນໄດ້ໂລຈັກພັນ? ແບບເຮົາແກະໃນນຳນີ້ ເຂົາຊິຊື້ແບບມີໃນ ແລ້ວກໍບໍ່ມີໃນຫັ້ນນະພີ່ນ້ອງເອີຍ. ຖ້າບໍ່ມີໃນມັນຊິແພງກວ່າ. ໃຜບັດຊິດຸແທ້ ແບບມາແກະໃນອອກນຳຫັ້ນນະ. ໃນມັນກໍເອົາໄປຂົ້ວ ຫຼືວ່າໄປຂາຍຕ່າງຫາກ ກໍບໍ່ຈັກ. ເອົາມາຂົ້ວກິນ. ອັນນີ້ແຫຼະ ມື້ນີ້ໄດ້ເຫັນໜ້າຊັດໆ ວ່າຊັ້ນຊະ. ມາມື້ນັ້ນນ້ອງເພິ່ນໃສ່ ເສື້ອໝວກ ໝວກ. ເອົ້າ ນ້ອງພັດ ແມ່ນຫຍັງຄືເອົາໜາມມາຂັງໄວ້ ອັນນີ້ກັນອີ່ຫຍັງອັນນີ້? ນີ້ໜາມນີ້ ໃສ່ໄວ້ກັນງົວແດ່ ມັນມັກດຶງ. ໂອ້ ງົວມັກດຶງກິນເຟືອງ. ໂດຍ. ນຶກວ່າກັນແນວຕາບໍ່ເຫັນຊັ້ນດອກ. ແນວຕາບໍ່ເຫັນກໍຢູ່ຄືກັນແຫຼະນະ. ໂດຍ. ເນາະ. ມື້ວານນີ້ໄປຫາໝາກຂາມບໍ່? ໂດຍ. ເອົາ ບໍ່ສະບາຍກໍຍັງໄປບໍ່ແນວນີ້? ໂດຍ. ໂອ້ ແຕ່ມື້ນີ້ນະຊິໄປຢູ່ບໍ່? ໄປບໍ່ໄດ້ມື້ນີ້. ເອີ ມື້ນີ້ໜັກ ແລ້ວ ບໍ່ໄຫວແລ້ວ. ບໍ່ໄຫວ. ໂດຍ. ເປັນໄຂ້ແມ່ນບໍ່? ໂດຍ. ຫາກບໍ່ທັນໄດ້ກິນຢົງກິນຢາ. ບໍ່. ບໍ່ມີຢາກິນບໍ່ ຫຼືໃດໆ? ໂດຍ. ບໍ່ມີຢາກິນ. ນ້ອງນີ້ໜ້າຕາດີເດີ ແບບຄັນແຕ່ງໂຕແບບວ່າສະອາດສະອ້າງແດ່ຫັ້ນນະ. ອາບນ້ຳອາບໃນ ແຕ່ງໂຕແລ້ວກໍຢູ່ ໜ້າຕາດີເດ້ເພິ່ນນີ້. ກໍມີຜູ້ສາວແລ້ວບໍ່ຈັກນີ້. ບໍ່. ເອີ ຍັງບໍ່ມີບໍ່? ເອີ. ມີຜູ້ດຽວ. ແຕ່ລະມື້ຫຼັກໆ ກໍຄືຊ່ວງນີ້ກໍໄປຫາແຕ່ໝາກຂາມເລີຍເນາະນ້ອງເນາະ. ໂດຍ. ພໍໄດ້ໃຊ້ພີ່ນ້ອງເອີຍ ພໍໄດ້ຊື້ຢູ່ຊື້ກິນ. ແຕ່ວ່າເຂົ້ານ້ຳຊຳປາກະທາງປ້າເພິ່ນ ຂ້ອຍຊິຫາເບິ່ງຢາ ຂ້ອຍບໍ່ເຫັນຊັ້ນ ສົງໄສຂ້ອຍຖິ້ມນະ ຖິ້ມເຮືອນ. ຢາ ຊິໃຫ້ກິນ. ເອົາ ຂ້ອຍຢາແກ້ຫວັດ ແຕ່ຂ້ອຍກໍຕິດໂຕຂ້ອຍຕະຫຼອດ. ແຕ່ເກົ່າກໍຕິດຄືກັນໃນກະເປົານີ້ ກໍບໍ່ມີແລ້ວເດືອນ ຈົກອອກຖິ້ມໄວ້ຢູ່ເຮືອນ. ໃນບ້ານນີ້ບໍ່ມີບໍ່ ຮ້ານຂາຍຢົງຂາຍຢາ? ມີຢູ່. ມີ. ຫາກແພງເດ້ເນາະ ຕາມທີ່ ໂອ້ຍ ບ່າວລາວຮູ້ນີ້ເນາະ. ແພງກວ່າ 15,000. ແພງພີ່ນ້ອງ ເຂົາຂາຍຢູ່ 6,000 ມາຂາຍ 15. ແພງ ໃນບ້ານນ້ອງນີ້ແພງ ເພາະວ່າເຂົາຊື້ມາແບບວ່າເອົາກຳໄລແຫຼະ ເພາະວ່າມັນຫ່າງໄກຕົວເມືອງເນາະນ້ອງເນາະ. ໂດຍ. ມັນແພງລະເທົ່າໃດເກາະ 10 ປາຍພັນພຸ້ນບໍ່? 10 ປາຍ 12 13 ແພງ ພັນ ແພງ 10 ປາຍພັນພຸ້ນ. ແຕ່ເຂົາຂາຍຢູ່ໃນນັ້ນ 16 6,000 ເຄິ່ງຕໍ່ເຄິ່ງ. ກິນກຳໄລເຄິ່ງຕໍ່ເຄິ່ງ. ຄືບໍ່ກິນຢົງກິນຢາແດ່ ບໍ່ສະບາຍນະ ບໍ່ມີເງິນຊື້ຢາຊັ້ນບໍ່ ດຽວນີ້ ຫຼືວ່າແນວໃດ? ໂດຍ ເງິນບໍ່ພໍຊື້ຢາ. ເງິນບໍ່ພໍຊື້ຢາອີກ. ໂດຍ. ບໍ່ໄດ້ໜາວນຳບໍ່ ດຽວນີ້ ບໍ່ໄດ້ໜາວບໍ່? ບໍ່ ບໍ່ປານໃດ. ທຳມະດາເນາະ. ໂດຍ. ແຄ່ແບບເປັນວິນເປັນວຽນ. ແມ່ນ ອາກາດມັນແບບ ໂດຍ. ເປັນຫວັດນຳຢູ່ ເປັນຢູ່ບໍ່ຫວັດ? ບໍ່. ຫຼືວ່າເຈັບຄໍ? ມາເຮັດຄືຊິເຈັບຄໍນີ້ແຫຼະ. ອໍ ຫວັດລົງຄໍ. ຫວັດລົງຄໍ. ດຽວບໍ່ເປັນຫຍັງດອກ ດຽວຊິໃຫ້ເງິນໄປຊື້ຢາກໍແລ້ວກັນ ບໍ່ມີຢາຕິດກະເປົາກໍດີ. ດຽວບ່າວລາວຊິໃຫ້ເງິນໄປຊື້ຢາ ແຜງ ຈັກແຜງສອງແຜງກໍໄດ້ຢູ່ຕິ. ໂດຍ. ພໍໃຫ້ມັນຫາຍໄຂ້ ໃຫ້ໄຂ້ມັນລົດ. 12,000 ຢູ່ບ້ານປາກກ້ວຍ ແຕ່ວ່າ ຫຼືວ່າຢູ່ສຸກສາລາເຂົາຊິເອົາຖືກແດ່ບໍ່? ມັນມີສຸກສາລາເດ້ ອັນຮ້ານຂາຍຢາທຳມະດາ. ແມ່ນ. ເອົາສຸກສາລາ ສຸກສາລາເຂົາຊິຂາຍຊະບໍ່? ຂາຍຄືກັນ. ຂາຍບໍ່? ໄວ້ ເຂົາກໍມີຢາຂາຍຄືກັນ. ຕາມຫຼັກນີ້ ເຈົ້າບໍ່ເຫັນເຂົາສຸກຫຍັງ ເຂົາກໍຊື້ຢາ. ສຸກສາລານີ້ຊິໄປຂາຍຄືຢາລັດໄດ້ຊະບໍ່? ຮະ? ອັນໃດ? ເຈົ້າຕ້ອງລົງບິນລະຫວາ ຄັນວ່າຂາຍຂອງ ຫຼືວ່າເຂົາຊື້ເຂົາໄປຂາຍຕ່າງຫາກບໍ່? ຂາຍຕ່າງຫາກບໍ່ ຫຼືແນວໃດກໍບໍ່ຮູ້. ກໍເວລາລູກເປັນໄຂ້ເປັນຫຍັງເດ້ ເຮົາກໍໄປເອົາໃນສຸກສາລາ. ແຕ່ເຂົາກໍລົງບິນໄວ້ບາດນີ້. ຂ້ອຍກໍບໍ່ຮູ້ເດີ. ເຂົາກໍຊິລົງໃນບິນຂອງເຂົາວ່າ ໄດ້ມີ ແບບວ່າມີຄົນເຈັບຄົນໄຂ້ເດ້ ມາຊື້ຢາ ຫຼືວ່າມາຮັກສາຢາ ແລ້ວກໍໄດ້ຢາໂຕນີ້ໄປ ໃຫ້ຢາແກ້ປົງແກ້ປວດກິນແບບນີ້ ກໍຕ້ອງມີແຫຼະເນາະ. ຊີວິດກຳພ້າ. ພໍ່ແມ່ຍັງເບິດບໍ່? ພໍ່ເສຍແມ່ຍັງ ພີ່ນ້ອງເອີຍ. ອັນນີ້ ຍັງເນາະ. ໂດຍ. ຮູບບໍ່ນ້ອງພັດ ເຈົ້າມີຮູບແມ່ເຈົ້າຢູ່ບໍ່? ບໍ່. ບໍ່ມີເລີຍ? ໂດຍ. ຈຳໄດ້ຢູ່ບໍ່ໜ້າແມ່? ຈຳໄດ້. ອໍ ຈຳໄດ້ເນາະ. ໂດຍ. ຄັນເຫັນນີ້ຄືຈຳໄດ້ເລີຍ? ໂດຍ. ແມ່ເຈົ້ານີ້ໄປຈັກປີແລ້ວ? ໄປຫຼາຍເຕີບແລ້ວ. ໄປຫຼາຍເຕີບ. ເຈົ້າຈັກປີເພິ່ນໄປຫັ້ນນະ ແບບວ່າຂາດການຕິດຕໍ່ເລີຍນະ? ແຕ່ຍັງນ້ອຍພຸ້ນ. ອໍ ແຕ່ຍັງນ້ອຍ. ໄປຫຼາຍເຕີບ ໄປຫຼາຍປີຢູ່. ໂອ້ ແຕ່ຍັງນ້ອຍກໍເນາະ ເປັນ 10 ປີພຸ້ນກໍຈັກ 10 ກວ່າປີແລ້ວເນາະ ນ້ອງກໍ 16 ປີແລ້ວ. 16 ປີ ແຕ່ວ່າໄດ້ຮຽນຈົບ ມ.3 ວ່າຊັ້ນ ມີຄວາມຮູ້ຢູ່ ກໍຍັງແບບອ່ານອອກຂຽນໄດ້. ບໍ່ເຖິງຂັ້ນວ່າເປັນ ເຖິງຂັ້ນວ່າປຶກ ກຶກໃບ້ນັ້ນນີ້ນະ. ວ່າເຮົາໄປໃສກໍໄດ້ ເພາະວ່າເຮົາຊິອ່ານໜັງສືອອກແດ່. ໂດຍ. ພາສາໄທນີ້ອ່ານໄດ້ບໍ່? ໄດ້. ອັນນີ້ ຖ້າບ້ານເຮົານະ ຮຽນຈົບອັນນັ້ນແດ່ກໍຊິພໍໄດ້ຢູ່ພີ່ນ້ອງເອີຍ ເພາະວ່າໂຕໄທກັບໂຕລາວມັນຊິຄ້າຍໆກັນ. ຊິຖາມແດ່ນີ້ ຊາວບ່າວລາວຊິຖາມແດ່ນີ້ ມີໂທລະສັບໃຊ້ຢູ່ບໍ່ນີ້? ບໍ່. ບໍ່ມີເນາະ. ໂອ້ ກິນຍັງບໍ່ມີໂທລະສັບ ອັນນີ້ກໍດີ. ຖາມເບິ່ງຊື່ໆ ຢ້ານວ່າແບບ ເອົາໄວລຸ້ນເດ້ຊະ ໃນຊ່ວງໄວລຸ້ນເຂົາກໍຕ້ອງແບບ ໄວລຸ້ນກໍແບບ ເຮົາບໍ່ມີເງິນຊື້ມັນກໍບໍ່ໄດ້ ແມ່ນບໍ່ເນາະ? ໂດຍ. ແບບມີຄວາມແບບຕັ້ງໃຈພະຍາຍາມເດ້ ເອົ້າ ຕ້ອງເອົາໃຫ້ໄດ້ໂທລະສັບມາໃຊ້ມືສອງກໍໄດ້ແນວນີ້ ໄປຫາເງິນ ຫາບັງ ຫາມາກຸມຄາມນີ້ບໍ່? ແມ່ນ. ເຄື່ອງລະແສນສອງແສນ ເກັບກຳຮິບໂຮມໄວ້ ເຄື່ອງລະ 200,000 300,000 ນີ້ນະ. ບໍ່ມີ ເຄື່ອງສອງສາມແສນ. ໂດຍ. ບໍ່ມີແຫຼະເນາະ. ອໍ ຕ່ຳສຸດນີ້ເທົ່າໃດ? 800,000 ພຸ້ນ. ໂອ້ ຄັນວ່າ ມືສອງນີ້ໃດ? ໂດຍ. ຄັນວ່າພວກຫຼິ້ນເຟສຫຼິ້ນລາຍໄດ້ຫັ້ນນະ ຍົກເວັ້ນພວກອັນມືຖືແບບວ່າ ຕັ້ງໂຕະ ຕັ້ງໂຕະຂອງຢູນິເທວເນາະ. ແສນ ເອົາແບບນັ້ນເດ້ ແບບໂທຢ່າງດຽວຫັ້ນນະ. ເອົ້າ ເຂົາກໍບໍ່ເອົາແລ້ວ ລຸ້ນມັນສະໄໝມັນເນາະ. 200,000. ໂດຍ. ລຸ້ນນະ 200,000. ບໍ່ມີກໍບໍ່ໃຊ້ນັ້ນແຫຼະ ຄັນໄປໃຊ້ຕົວນັ້ນ. ຝາກແດ່ເດີ ຜູ້ຫຼັກຜູ້ໃຫຍ່ ສຳລັບເຂດນ້ອງ ກໍໜັກຄືກັນ. ນ້ອງພັດ ນ້ອງພັດ ພັດພາກນີ້ນະ ນ້ອງພັດພາກນີ້ແຫຼະ. ຊື່ອັນນີ້ໃຊ່ບໍ່ນີ້ນະ? ຍັງບໍ່ມີການ ແມ່ນໃຊ່ບໍ່? ຊ່ວຍເຫຼືອຈາກຜູ້ຫຼັກຜູ້ໃຫຍ່ເພິ່ນຢູ່ ພີ່ນ້ອງເອີຍ. ພັດພາກ ຂ້ອຍວ່າຈະເວົ້າອັນຕື່ມເອົາເດີ. ຍັງບໍ່ມີການຊ່ວຍເຫຼືອຈາກຜູ້ຫຼັກຜູ້ໃຫຍ່ເພິ່ນເລີຍຫັ້ນນະ. ແມ່ນ ເຮົາເຂົ້າມາກະຮອບໜຶ່ງເນາະ ອັນນີ້ເປັນຮອບທີສອງ. ກະແມ່ນ ກະໜ້າຊິຊ່ວຍແບບ ພໍ່ນ້ອງເພິ່ນມີຕົ້ນທຶນ ແລ້ວກະມີຊີວິດການເປັນຢູ່ທີ່ດີຂຶ້ນ ຫຼືວ່າ ສ້ອມແຊມເຮືອນແມ່ນບໍ່? ຢູ່ໃນໃດ? ນີ້ແຫຼະ ບ່ອນຢູ່ບ່ອນເຊົານີ້ນະ. ຄັນວ່າມີຜູ້ຫຼັກຜູ້ໃຫຍ່ຊ່ວຍກະດີ ແບບວ່າ ເພາະເພິ່ນວ່າຊິໄປຫາເງິນນີ້ ອາດຊິໄປຝັ່ງທົ່ງໄທນີ້ ນ້ອງຍັງໄປບໍ່ໄດ້ເດີ ພີ່ນ້ອງເອີຍ ອາຍຸຫາກະ 16 ປີ ຍັງເຮັດງານບໍ່ໄດ້ໄດ໋ ເຂົາຈັບໄດ໋ ໄປທຳງານຢູ່ໄທຫັ້ນ. ຕ່ຳກວ່າ 18. ແມ່ນ ໄດ້ໃຊ້ແຮງງານເດັກ ເພິ່ນວ່າອີກ. ເຂົາບໍ່ເອົາ ເຂົາບໍ່ເອົາໄດ໋. ຕ້ອງ 18 ກົດໝາຍເມືອງໄທບໍ່ຄືເມືອງລາວໄດ໋. FC ເພິ່ນກະຊິຮູ້ດີດອກ ກົດໝາຍເພິ່ນ. ເມືອງລາວນີ້ບໍ່ເວົ້າໄດ້ ວ່າແຕ່ເຮັດວຽກໄດ້ ເຂົາຊຸກຫົວໃສ່ໂລດໄດ໋. ເຮັດວຽກໄດ້ເອົາເບິດ ເອົາເບິດ. ຊຸກຫົວໃສ່ ເຈົ້າເຮັດວຽກຂ້ອຍໄດ້ ຂ້ອຍເອົາ. ເມືອງໄທບໍ່ໄດ້ເດີ ເພິ່ນວ່າໃຊ້ແຮງງານເດັກວ່າຊັ້ນ ຜິດກົດໝາຍຂໍ້ນັ້ນຂໍ້ນີ້ອີກ ໂດນອີກ ທັງຈັບທັງປັບ ແຖມນ້ອງນີ້ກໍຍັງບໍ່ມີບັດມີເບີອີກ. ນ້ອງພັດຂຶ້ນສຳມະໂນຄົວນຳໃຜນີ້? ຂຶ້ນນຳປ້າ. ນຳປ້າເນາະ. ໂດຍ. ຂຶ້ນຢູ່ນຳປ້າ ອັນນີ້ນະຄືເຮືອນປ້າໆທັງນັ້ນເນາະ. ໂດຍ. ເພິ່ນກໍເຄີຍເວົ້າຢູ່ບໍ່ ເຄີຍບອກນ້ອງຢູ່ວ່າ ມຶງໄປເດີ ຫາເງິນຫາຄຳແນວນີ້ ໃຫຍ່ແລ້ວແນວນີ້ ເພິ່ນເວົ້າຢູ່ບໍ່? ເພິ່ນບອກຢູ່ບໍ່? ເພິ່ນບອກຢູ່. ເພິ່ນບອກ ສ່ວນມາກເພິ່ນບອກໃຫ້ໄປທາງໃດນ້ອງພັດ? ໃຫ້ໄປຫາທາງໃດ? ຈັກ. ມີແຕ່ບອກໃຫ້ໄປຢ່າງດຽວ. ໂດຍ. ເຄີຍໄປເກັບໝາກກາເຟຢູ່ບໍ່? ບໍ່. ອໍ ບໍ່ເຄີຍເນາະ. ໂດຍ. ຄິດວ່າໄປເດ້ ແບບເຂົາເຈົ້າຮິດໄປກັນຫຼາຍເດ້ ມີລົດມາຮັບກັນ. ຄັ້ງໜຶ່ງ ແຕ່ໃນບ້ານເຂົາເຈົ້າໄປກັນຢູ່ບໍ່? ເຂົາໄປຢູ່ ຄົນໃນບ້ານ. ບໍ່ຄິດຢາກໄປບໍ່? ຢາກໄປຄືກັນ. ໝູ່ລຸ້ນດຽວກັນນະມີຢູ່ບໍ່ ໄປນຳກັນ? ບໍ່. ພວກໄປຄ້າກາເຟ. ຫາກເຂົາບໍ່ເອົາບໍ່ ຫຼືແນວໃດ? ຈັກ ໄດ້ຍິນແຕ່ເຂົາວ່າຄົນໃນບ້ານນີ້ແຫຼະໄປ. ອໍ ເຮົາບໍ່ຮູ້ຈັກ. ເອົາ ເນາະ. ໂດຍ. ເອົາ ແຕ່ວ່າບາງທີເຂົາກໍ ເຮົາບໍ່ຈັກ ບໍ່ຈັກເຂົາ ແລ້ວເຂົາບໍ່ຊວນແນວນີ້ ແລ້ວກໍ ເຮົາແບບ ຖ້າໄປ ພາໄປແບບນີ້. ຖ້າໄປເຈົ້າຕ້ອງມີເງິນອີກໄດ໋ ຈ້າງຄ່າລົດຄ່າຫຍັງເຂົາອີກນີ້. ຄ່າລົດເທົ່າໃດ? 500,000 ພຸ້ນ. 500,000. ເພາະວ່າ ໄປຢ່າງດຽວ. ເພາະວ່າເຂົາ ມາກໍຫາ ໄປກໍຫາ ເພາະວ່າມັນໄກຫັ້ນນະ ພີ່ນ້ອງເອີຍ. ໂອ້ຍ ກໍໄກຫັ້ນແຫຼະເນາະ. ປາກເຊ 200 300 ພຸ້ນ 200 300 ຫຼັກພຸ້ນ. ແມ່ນ ຄ່າລົດ 500,000 ນີ້ ເຂົາມາຮອດເຮືອນຫັ້ນນະ. ເຂົາມາຮັບຮອດເຮືອນ 500,000 ກີບນະ ມັນກະພໍໄປຢູ່ ຄັນເຮົາມີເງິນ ແຕ່ຕອນນີ້ມັນໜ້າຊິເບິດແລ້ວແຫຼະ ເກັບກາຟົງກາເຟກັນນີ້ ເບິດໜ້າມັນແລ້ວ ເບິດໜ້າກາເຟແລ້ວເນາະ. ແມ່ນ ມີແຕ່ໜ້າເກັບໝາກຂາມຂາຍແລ້ວນະ. ເກັບໝາກຂາມກັບ ຄັນຢູ່ແຖວບ້ານ ຕັດອ້ອຍ ວ່າລາວກໍຊິຕັດອ້ອຍ ຂວດມັນຊ່ວງນີ້ເນາະ. ແມ່ນ ຂວດມັນ. ຄືເຮົານີ້ກໍຍັງຊິຂວດມັນຄືກັນ. ຄັນຢູ່ໃກ້ນີ້ຊິຈ້າງໄປຂວດມັນຊ່ອຍຈ້ະ. ອັນນີ້ໄກເນາະ ຊິໄປຢູ່ບໍ່? ມັນໄກ 100 ກວ່າຫຼັກພຸ້ນມານີ້ກໍດີ. ມາຮັບ ໄປຮັບໄປສົ່ງນີ້ກໍເບິດເວລາແລ້ວ. ແມ່ນ ໃຫ້ໄປນອນຢູ່ສວນມັນພຸ້ນເນາະ ນ້ອງພັດ. ນອນລະຢ້ານ. ຖຽງກໍມີຢູ່ສວນມັນ. ຢ້ານ. ໄຟກໍມີບໍ່? ໄຟກໍມີ. ໄຟກໍຄືໄຟໂຊລາເຊວຫັ້ນແຫຼະ. ແມ່ນ. ບໍ່ແມ່ນໄຟຟ້າເດ້. ມະຂາມນີ້ປອກແລ້ວເບິດແລ້ວເນາະ. ໂດຍ. ໄດ້ 2 ໂລ ມັນກໍຊິສ່ຳກັບ ໄດ້ສ່ຳມະຂາມ ໄດ້ສ່ຳຈະຂຶ້ນກໍຄືນນີ້ເບິດແລ້ວ. ມະຂາມກໍ ມັນກໍເປັນຊ່ວງມັນພີ່ນ້ອງເອີຍ ແຕ່ສ່ວນມາກບໍ່ຮູ້ວ່າໄປຫາແບບໃດ ມະຂາມນີ້ກໍດີ. ຫາບໍ່ໄດ້ກໍເຫັນຕົ້ນຢູ່ໃສກໍເບັດໄປໃສ່ເຮີ້ຍ. ມະຂາມໃນໄຮ່ໃນນາເຈົ້າຂອງບໍ່ ຫຼືວ່າມະຂາມຢູ່ນາຄົນອື່ນແນວນີ້ ເຂົາບໍ່ຫ້າມບໍ່ຫວງບໍ່ ແບບນີ້ຫັ້ນນະ. ມະຂາມສົ້ມເຂົາເຈົ້າບໍ່ຫ້າມດອກ. ຄືຕົ້ນໃຫຍ່ໆແບບນີ້ເດ້ ນີ້ໆໆ. ມະຂາມເຂົາຕົວນີ້. ເພິ່ນບໍ່ໃຫ້ບໍ່ຕົວນີ້ນ້ອງພັດ? ບໍ່. ຢ້ານວ່າເອົາມັນຂຶ້ນໄດ້ ຂຶ້ນເອົາໂລດຫຳວ່າຊັ້ນ ຜູ້ສູງໆຜູ້. ເຂົາເຈົ້າກໍຂຶ້ນໄດ້ຄືກັນແມ່ນບໍ່? ໂດຍ. ໂອ້ຍ. ຂຶ້ນໄປສັ່ນນັ້ນໂລດແຫຼະອັນນີ້ເນາະ. ຫຼັງນີ້ກໍເຮືອນພີ່ນ້ອງບໍ່ນ້ອງພັດ? ບໍ່. ຫຼັງນີ້ບໍ່ແມ່ນເນາະ? ໂດຍ. ອໍ ພີ່ນ້ອງນີ້ທໍ່ສອງຫຼັງໃຫຍ່ນີ້ເນາະ? ໂດຍ. ເຮືອນນີ້ອັນດຽວກັນກັບເຮືອນສະໄໝເກົ່າພີ່ນ້ອງເອີຍ ແຕ່ພຸ້ນແຫຼະ ພໍ່ແມ່ບ່າວລາວກໍມີເຮືອນແບບນີ້ ເຮືອນ ຫາກເສົານີ້ເບິ່ງມັນຄືເຊໆເນາະ. ກໍມີແຕ່ແບບນີ້ແຫຼະເດ້ຈິ. ເສົາຫັ້ນນະ ເບິ່ງດູຕັ້ງໃນຕີນເສົານະ ມັນຄືອຽງແນວນັ້ນ. ເອີ ມັນຢາກເຊ. ເອີ ມັນຄືເນີງໄວ້ຂ້າງໜຶ່ງອັນນີ້. ອັນມັນເຊແລ້ວນີ້ ມັນຫຼັງໃຫຍ່ໂພດ ມັນລັກນ້ຳໜັກບໍ່ໄຫວ. ເວລາເຮັດວຽກນີ້ ຕ້ອງໄດ້ໄປຊ່ອຍເບິດຄູ່ຄົນບໍ່ນ້ອງພັດ ຫຼືວ່າປະຜູ້ນີ້ແລ້ວ ແລ້ວກໍຄືແລ້ວເລີຍ ບໍ່ໄດ້ໄປຊ່ອຍທາງໃດ? ໄປຊ່ອຍ. ໄປຊ່ອຍເນາະ. ໂດຍ. ເພາະວ່າຢູ່ໃກ້ກັນເດ້. ຍາມເຮັດໄຮ່ເຮັດນານີ້ກໍເຮັດຢູ່ບໍ່? ເຮັດ. ເຮັດນຳປ້າເນາະ. ໂດຍ. ເຂົ້ານ້ຳນີ້ພໍໄດ້ກິນແລ້ວຫວາ? ພໍໄດ້ກິນຢູ່ ແຕ່ບໍ່ອີ່ມປານໃດ. ອໍ ພໍໄດ້ກິນ. ເຂົ້າເພິ່ນໃຫ້ຕິບໜຶ່ງຫັ້ນ ອີ່ມແຕ່ຕອນເຊົ້າ. ອໍ ໂດຍ. ຄືຊີວິດນີ້ນີ້ ກະແນວໃດ? ຊິເວົ້າຫຍັງກໍລືມລະບາດນີ້. ຂະໜາດຜູ້ອັນສຳພາດໄປເວົ້າກໍລືມບາດ. ລືມແລ້ວ ຄິດໄປຄິດມາກໍລືມ. ມັນຕື້ນ ມັນຕື້ນ ມັນຕັນ ຫຼືລືມ. ເອີ ບ່າວລາວຊິວ່າ ຄືໂຕນ້ອງເພິ່ນນີ້ນະ ແມ່ກໍບໍ່ມີ ພໍ່ກໍບໍ່ມີ ແບບນີ້ຢູ່ນຳປ້ານຳລຸງນີ້ ຄືສົມມຸດວ່າ ແບບນ້ອງເພິ່ນນີ້ ບໍ່ພໍໃຈ. ບໍ່ ແບບວ່າຢາກໄດ້ຄອບໄດ້ຄົວ ຢາກໄດ້ລູກໄດ້ເມຍນີ້ ທາງປ້ານີ້ບອກໂລດໄດ້ວ່າ ຖ້າມຶງມີເງິນແຕ່ງເຂົາ ມຶງຈັ່ງເອົາເດີ ນີ້ ເພິ່ນຕ້ອງວ່າໄປແນວນັ້ນຢູ່ແລ້ວ ຜູ້ຫຼັກຜູ້ໃຫຍ່. ປ້າບໍ່ໄດ້ມີຫຍັງເດີ ຊິໄປແຕ່ງລູກແຕ່ງເມຍໃຫ້ເດີ ນີ້ ເພິ່ນຕ້ອງເວົ້າຢູ່ແລ້ວ ແບບນັ້ນ ຄືໃຫ້ຫາເອງຫັ້ນແຫຼະ. ມັນກໍຢູ່ແລ້ວ ແມ່ນບໍ່? ຕ້ອງໄປແນວນັ້ນແຫຼະນ້ອງພັດ ແມ່ນບໍ່ ບ່າວລາວເວົ້າ? ໂດຍ ເຈົ້າຕ້ອງຫາເອງ ຄັນເຈົ້າຢາກແບບວ່າຢາກມີຄອບຄົວຫັ້ນນະ. ໂດຍ ແຕ່ຕອນນີ້ຍັງບໍ່ທັນຄິດດອກ ເພາະວ່າຍັງນ້ອຍຢູ່. ກຳລັງນັ້ນ ອີກປີໜ້າ ປີນີ້ຍັງບໍ່ຄິດ ປີໜ້າອາດຊິຄິດ. ໄກສຸດນີ້ໄດ້ໄປຮອດແຕ່ແກ້ງກອກ ເມືອງຈຳພອນນີ້ຊັ້ນ. ອໍ ສະຫວັນນີ້ຍັງບໍ່ເຄີຍຈັກເທື່ອ. ໂດຍ. ຍັງບໍ່ເຄີຍເຂົ້າໄປ. ຊິບໍ່ມີແດ່ບໍ່ ຜູ້ຫຼັກຜູ້ໃຫຍ່ເນາະ ເອັນດູປູນານ້ອງເພິ່ນ ເອັນດູສົງສານ. ແຕ່ວ່າຢູ່ນີ້ດີຢ່າງໜຶ່ງເນາະ ແບບວ່າເພິ່ນບໍ່ໄດ້ເຮັດນາແຊງເນາະ ເຮັດນາປີລະເທື່ອເນາະ. ໂດຍ. ເອີ ຄັນຊັ້ນລະພໍແຮງອີກ ເຂົ້າບໍ່ພໍກິນ. ພໍແຮງ ພໍແຮງຊິໄດ້ໄປເຮັດນາແຊງອີກເນາະ. ໂອ້ ບໍ່ມີເວລາພັກຜ່ອນແລ້ວ ເຮັດນາປີແລ້ວ ຕໍ່ນາປັງນັ້ນນີ້ ເບິດນາປັງລົງນາປີອີກນັ້ນນີ້ ປີລະສອງເທື່ອເດ້. ແມ່ນ. ແຕ່ຢູ່ນີ້ເຂົາເຈົ້າມີຫ້ອງນ້ຳໃຊ້ແມ່ນບໍ່ເນາະ? ໂດຍ. ເພິ່ນກໍໃຫ້ເຂົ້ານຳຢູ່ບໍ່? ໃຫ້ເຂົ້າຢູ່. ອໍ. ຢາກຢູ່ໄກແທ້ເນາະ ຫ້ອງນ້ຳເຮືອນຫຼັງນີ້ກໍພຸ້ນ. ເສື້ອຜົງເສື້ອຜ້າເຈົ້ານີ້ພໍມີພໍໄດ້ໃສ່ຢູ່ບໍ່? ມີພໍໄດ້ໃສ່ຢູ່. ເສື້ອໃໝ່ໆ ມີບໍ່? ໃໝ່ ບໍ່. ມີແຕ່ເສື້ອແບບນີ້ບໍ່? ໂດຍ. ເອົາໄວ້ຢູ່ໃສນີ້ເສື້ອຜ້ານະ? ໃນເຮືອນ. ອໍ ເສື້ອຜ້າໃໝ່ໆ ນີ້ບໍ່ຄ່ອຍມີເນາະ. ບໍ່ ເສື້ອເຂົາ. ມາອີກແລ້ວມັນ. ໂອເຄ ພີ່ນ້ອງເອີຍເນາະ ສຳລັບເຂດນ້ອງ ພັດ ພັດ ພັດຫຍັງເກາະ? ພັດພາກ ພັດພາກ ເຂົາວ່າປ່ຽນສານພາກນະ ຄຳວ່າພັດພາກນະ. ມັນມ່ວນດີເດ້ນ້ອງ ພັດພາກຊື່ນີ້ເນາະ. ອ້າວ ຄຳວ່າພາກ ແລ້ວມັນຄູ່ກັນເດ້ ພາກພໍ່ພາກແມ່ແບບນີ້. ອ້າວ ຄວາມໝາຍ ບາງທີກໍຊິແບບ ອ້າວ ພາກໂຊກພາກລາບມາຫາເຮົາແບບນີ້ນະ. ຄິດມັນນະກໍ ພາກເຂົ້າມາຫາເຮົາ. ເອົາ ມາຜູ້ດຽວອີກ. ອ່ະ ເນາະ ຊິວ່າແນວໃດຕໍ່ບາດນີ້? ຈົບ. ບໍ່ໄດ້ຈົບແລ້ວພີ່ນ້ອງເອີຍ ກະເບິ່ງໄປນຳກັນຍາວໆເດີພີ່ນ້ອງເດີ ສຳລັບເຂດນີ້ກໍດີເນາະ. ຝາກກົດໄລກົດແຊເນາະ ຝາກກົດໄລກົດແຊ ເປັນກຳລັງໃຈໃຫ້ແດ່ເດີເນາະ. ນ້ອງບໍ່ສະບາຍ ແລະກະຂາດຄວາມອົບອຸ່ນຈາກຜູ້ເປັນ ແມ່ ແມ່ເປັນພໍ່ ບໍ່ມີເສົາຫຼັກຫັ້ນນະເນາະ. ຄືພໍ່ນີ້ ຈຳໜ້າບໍ່ໄດ້ເລີຍບໍ່? ຈຳໄດ້. ອໍ ຈຳໄດ້ຄືກັນ. ໂດຍ. ສະແດງວ່າຕອນນ່ະ ໂທດເດີ ຕອນພໍ່ນ້ອງເສຍນະ ນ້ອງອາຍຸຈັກປີຕອນນະ? ປະມານ 10 ປາຍປີ 12. 12 ປີ. ອໍໆໆ ຫາກະເສຍນີ້ຊະ. ໂດຍ. ອໍ ເພິ່ນຫາກະເສຍ ຄັນວ່ານ້ອງ 12 ປີ ຕອນນີ້ນ້ອງ 16 ຫາກະເສຍ 4-5 ປີຄືນຫຼັງນີ້ເນາະ. ໂດຍ. ອໍ ແຕ່ວ່າແມ່ ພໍ່ຍັງບໍ່ໄດ້ເສຍ ແຕ່ວ່າແມ່ໄປກ່ອນແມ່ນບໍ່? ໄປທຳງານ. ໂດຍ. ເອົ້າ ເນາະ ເຮືອນປູ່ເຮືອນຍ່ານ້ອງຢູ່ໃສຊະ? ຢູ່ໂພສີແກ້ວ. ບ້ານໂພສີແກ້ວ. ໂດຍ. ທາງປາກຊ່ອງພຸ້ນບໍ່? ບໍ່. ທາງໄປພະທາດໂພນ. ນັ້ນແຫຼະ ໂດຍ ທາງປາກຊ່ອງ ທາງນັ້ນແຫຼະ ບໍ່ແມ່ນຕິ? ບ້າທີ່ທາງໄປຕະຫຼາດດົງພະທາດໂພນພີ້. ກໍໂພສີແກ້ວ ເພາະວ່າທາງເຂົ້າຕະຫຼາດດົງ ໄອ້ຕະຫຼາດ ໄປທາງເຂົ້າທາດໂພນ ໂພສີແກ້ວ ໂພສີແກ້ວ. ບ້ານໂພສີແກ້ວ ກະພໍ່ເສຍນີ້ກະປູ່ຍ່າກະບໍ່ໄດ້ມາຢ້ຽມມາຢາມບໍ່ ຫຼືວ່ານ້ອງກໍບໍ່ໄດ້ໄປຢ້ຽມໄປຢາມເພິ່ນບໍ່? ໄປຢູ່ເທື່ອໜຶ່ງ. ໄປຢູ່ບໍ່? ໂດຍ. ເພິ່ນວ່າແນວໃດ? ເພິ່ນບໍ່ວ່າມາຢູ່ນຳປູ່ນຳຍ່າເດີ ບັງຫຳ ຈັ່ງຊັ້ນຈັ່ງຊີ້ບໍ່? ເພິ່ນວ່າຢູ່. ເພິ່ນກໍຢາກໃຫ້ໄປຢູ່ນຳຢູ່ເນາະ. ໂດຍ. ກໍຢາກໄປຢູ່. ບໍ່ຕິດບໍ່ນ້ອງ? ບໍ່. ແບບຕິດທາງນີ້ເນາະ. ໂດຍ. ແບບເຮົາແບບວ່າ ເກີດທາງນີ້ ເກີດຢູ່ພີ້ນະ ເກີດຢູ່ພີ້ ໃຫຍ່ຢູ່ພີ້ ແລ້ວກະ ມີຄວາມຜູກພັນຢູ່ນີ້ອີກ ກະຊິໄປຢູ່ພຸ້ນມັນກະຊິຍາກແດ່ຈັກໜ້ອຍ. ໂທດເດີ ນ້ອງພັດ ຕອນເສຍນະ ພໍ່ນີ້ເມືອເສຍຢູ່ບ້ານພຸ້ນບໍ່? ໂດຍ. ເສຍຢູ່ບ້ານເກີດເພິ່ນພຸ້ນເນາະ. ໂດຍ. ເພາະວ່າບໍ່ທັນມີເຮືອນຕິເນາະ ບໍ່ທັນມີເຮືອນແມ່ນບໍ່ຕອນນະ? ເຮືອນໂຕໃດ? ເຮືອນພໍ່ກັບແມ່ຫັ້ນນະ. ພໍ່ກັບແມ່ນະຢູ່ໃສແຕ່ກີ້? ຢູ່ນີ້ແຫຼະ. ເພິ່ນ ເພິ່ນແລ້ວເພິ່ນມ້າງເຮືອນ ເຮືອນແບບ ອໍ ເຮືອນກົກເຮືອນເຄົ້ານະບໍ່? ໂດຍ. ອໍ ເພິ່ນມ້າງ ແຕ່ເກົ່າມີເຮືອນກົກເຮືອນເຄົ້າຢູ່ນີ້. ໂດຍ. ແມ່ນບໍ່? ແລ້ວເພິ່ນມ້າງ ແລ້ວເພິ່ນເອົາເສົາປູນນີ້ມາໃສ່ແມ່ນບໍ່? ໂດຍ. ແບບຊິເຮັດໃໝ່ເນາະ. ໂດຍ. ໂອ້ ແຄ່ນີ້ ກໍເລີຍໄດ້ສ່ຳນີ້ພີ່ນ້ອງເອີຍ. ອັນນີ້ຄືທີ່ໄປທີ່ມາເດີ ໃຫ້ເຂົ້າໃຈນຳກັນເນາະ. ປູ່ຍ່າກະ ເພິ່ນຍັງຢູ່ເບິດບໍ່ນ້ອງພັດ ປູ່ຍ່າເນາະ? ຍັງ. ອໍ ຍັງຢູ່ເນາະ. ໂດຍ. ຍັງກໍຄືເກົ່າແຫຼະພີ່ນ້ອງເອີຍ ເພາະວ່າເພິ່ນກໍຊິຢູ່ບ້ານເພິ່ນແນວນີ້ ບາງທີແບບລູກຫຼານນີ້ນະ ເຂົາກໍຢູ່ນຳປ້ານຳລຸງເຂົາແບບນີ້ນະ ເພິ່ນກໍຊິວ່າໄປຈັ່ງຊັ້ນແຫຼະ ກໍເລີຍແບບບໍ່ໄດ້ຕິດຕໍ່ກັນແບບນີ້ຫັ້ນນະ. ກະທີ່ຈິງອັນບ່ອນບ້ານປູ່ບ້ານຍ່າກະຄືຊິບໍ່ໄກເທົ່າໃດດອກ ປະມານ 60-70 ຫຼັກນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ແຕ່ວ່າຕອນໄປຫາປູ່ຫາຍ່ານະ ນ້ອງຂີ່ລົດອີ່ຫຍັງໄປ? ລົດຈັກ. ຂີ່ລົດຈັກໄປເນາະ. ໂດຍ. ໂອເຄພີ່ນ້ອງເອີຍເນາະ ພໍ ໄດ້ຮູ້ເຖິງເລື່ອງລາວເນາະ ຄວາມເປັນມາຂອງນ້ອງພັດເພິ່ນ ອັນນີ້ກໍດີເນາະ ແມ່ນ ທີ່ມາທີ່ໄປ ທີ່ໄປທີ່ມາ ທີ່ມາທີ່ໄປເນາະ. ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ກ່ອນຊິຈົບຄລິບກໍຈະເອົາເງິນໃຫ້ນ້ອງເພິ່ນໄປຊື້ຢາກິນກ່ອນ ຢ້ານວ່າເປັນໄຂ້ເປັນໄອອີກຫັ້ນນະ ມື້ແລງເນາະ ຢ້ານເປັນໄຂ້ກັບຄືນມາຫັ້ນນະພີ່ນ້ອງເອີຍ. ຊື້ມາໄວ້ ໄປຊື້ມາໄວ້ ຕາມຫຼັກແລ້ວກໍກິນ ເຮົາກໍກິນເລີຍ ກິນເລີຍມັນກໍຊິເຊົາ ກິນຢົງກິນຢາແລ້ວກໍນອນພັກຜ່ອນແບບນີ້ຫັ້ນນະເນາະ. ກິນຢາດີຫວັດແພງໜຶ່ງກໍເຊົານະ ຄັນມັນ 5,000 ກີບຊິໄດ້ອີກບໍ່ຢານີ້ເນາະ? ເວົ້າໃຫ້ນ້ອງຄິດໜັກ ໂອ້ 5,000 ກີບຊິຊື້ຫຍັງ? ຢານີ້ເດ້ ຢາແກ້ແພ້ນີ້ ຢາແກ້ແພ້ ຢາກໍຕ້ອງກິນໃສ່ອັນກັບອັນນັ້ນ ດີຄໍເຈນແບບນີ້ ພີແບບນີ້ ຫຼືວ່າປາລາ ມັນຈັ່ງຊິເຊົາ. ເອົາລະ 20,000 ຕົວນີ້ ໃສ່ວາງເງິນ ໄດ້ 20. ເອົາໄປຊື້ຢາເດີນ້ອງເດີ 30,000 ກີບເດີ. ເຫຼືອຢູ່ ແມ່ນ ໃຫ້ 30,000 ນີ້ແຫຼະພີ່ນ້ອງເອີຍ ເປັນນ້ຳຈິດນ້ຳໃຈອັນນີ້ກໍດີ. ແມ່ນ ໃຫ້ນ້ອງເພິ່ນໄປຊື້ຢົງຊື້ຢາກິນເດີນ້ອງເດີ. ໂດຍ ເອົາໄປຊື້ຢາໃດ. ໂດຍ ເອົາ ນົບເອົາ ນົບເອົາ. ໂດຍ ນົບມັນຍັງບໍ່ເປັນເດ້. ຂອບໃຈ ກັບອັນນ້ອງແດງ ເວລາຜູ້ຫຼັກຜູ້ໃຫຍ່ເພິ່ນໃຫ້ນະ ເຈົ້າຊິເວົ້າຂອບໃຈເດີ ເດີ. ໂດຍ ໃຫ້ນົບເອົາ ເວລາເພິ່ນໃຫ້ຂອງໃຫ້ຫຍັງກໍ ໂດຍ ໂອເຄພີ່ນ້ອງ. ຕາມນັ້ນແຫຼະນ້ອງ. ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ຂໍໄມບ່າວລາວຄືນບາດນີ້ເນາະ. ໂອເຄ.